ເປັນເງິນຂອງເອື້ອຍນົກຍູງເດີ. ໂດຍ. ຮັບເອົາໄວ້ເດີຫຼ້າເດີ ຈັບໄວ້ ຈັບໄວ້ ເຕັງໄວ້. ກົກນີ້ ຊິມາກົກນີ້ແຫຼະບັດນີ້. ມາກົ້ນເອົາກ່ອນເນາະ ໃຫ້ເອື້ອຍມີຮ້າຍກ່ອນ. ຢູ່ບໍ່ດີບໍ່ໄດ້ເນາະ ຢາກໃຫ້ເອື້ອຍຮ້າຍບໍ່ໄດ້. ພໍໂຕ ໝາກມ່ວງຫຍັງອັນນີ້? ບໍ່ຮູ້. ຮູ້ບໍ່? ເປັນໝາກດຽວນີ້ນ້ອງນະ. ໂອ້ ສອງໝາກເດ້ນີ້. ເນາະ ສາມ. ເອີຍ ໂອ້ ຢູ່ພຸ້ນມັນກົກໝາກໃຫຍ່ໄດ໋ ຢູ່ພຸ້ນນະ. ໂດຍ. ໝາກໃຫຍ່ແລ້ວບໍ່? ຍັງສອງໝາກ. ໝາກມ່ວງຫຍັງອັນນີ້? ແດງຈັກກະພັດ. ຮະ? ແດງຈັກກະພັດ. ແດງຈັກກະພັດ. ໂອ້ໂຫ ແນວນີ້ກໍມີນີ້ພີ່ນ້ອງເອີຍ ເບິ່ງແດ່. ໂອ້ ຄັກເນາະ. ແຊບຢູ່ໝາກມ່ວງນີ້. ເບິ່ງເດີ ລະວັງເດ້ ມັນຫຼົ່ນແຮງເດ້ເນາະ. ໝາກມ່ວງຢູ່ພຸ້ນມີບໍ່ ຢູ່ນານະ? ມີ. ແບບນີ້ ແບບນີ້. ບໍ່ມີ. ໂອ້ ໂອ້ຍ ດຽວ ໂອ້ຍ ມ່ວງແອັບເປີ້ນ. ປິດເອົາກ່ອນ. ພໍແລ້ວພີ່ນ້ອງເອີຍ. ໂອ້ ອັນນີ້ເປັນໝາກດຽວບໍ່ນີ້? ໂດຍ. ແນວນີ້ກໍເປັນພີ່ນ້ອງ. ພີ່ນ້ອງເອີຍ ເປີດພາບມາອີກປານນີ້ເດີພີ່ນ້ອງເດີ. ຢູ່ໄຮ່ຢູ່ນາ ເອົ້າ ບໍ່ແມ່ນເນາະພີ່ນ້ອງເນາະ. ຢູ່ເຮືອນຢູ່ຊານຂອງທາງນ້ອງດາເພິ່ນພີ່ນ້ອງເອີຍ ດິນໃໝ່ຂອງເພິ່ນພີ້ແຫຼະ. ເອົາ ກ່ອນອື່ນເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ທາງບ່າວຈິດເອງກໍຂໍກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບພໍ້ກັບບ່າວຈິດມື້ນີ້ເນາະ ມາຫານ້ອງດາພີ່ນ້ອງເອີຍ. ພໍດີວ່າມື້ນີ້ເນາະ ທາງບ່າວຈິດເອງກໍໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ກັບທາງເອື້ອຍນົກຍູງເນາະພີ່ນ້ອງເອີຍ ທາງຝັ່ງໄທພຸ້ນແຫຼະ. ໄດ້ມອບໝາຍງານມາໃຫ້ກັບທາງບ່າວຈິດນີ້ ຊື້ເຂົ້າຕົ້ມເຂົ້າໜົມແດ່ເນາະ ມາຝາກມາຕ້ອນ ແລ້ວກໍຈະມີວຽກເວົ້ານຳແດ່ພີ່ນ້ອງເອີຍເນາະ. ວຽກຫຍັງກໍດຽວຊິເຂົ້າໄປຖາມລາຍລະອຽດເນາະ ກັບທາງນ້ອງດາກ່ອນ ວ່າຊັ້ນຫັ້ນນະພີ່ນ້ອງເອີຍ. ຖືວ່າຮັບງານປົກກະຕິບາດນີ້ກໍໄດ້ພີ່ນ້ອງເນາະ. ສຸຂະພາບຮ່າງກາຍກໍດີຂຶ້ນແລ້ວພີ່ນ້ອງເອີຍ. ເຕັມທີ່ກັບການເຮັດວຽກເຮັດງານ ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເດີເນາະ. ແຕ່ວ່າທາງບ່າວສາລີເຮົານີ້ເປັນແນວໃດເນາະ? ສະບາຍດີເດີເນາະ ສະບາຍດີ. ເປັນແນວໃດ? ຟັງສຽງກະຮູ້ເດ້. ຍັງບໍ່ໄຄບໍ່ດຽວນີ້? ຍັງຢູ່ ສຽງຍັງແຫບຢູ່ ຍັງແຕ່ສຽງ. ຍັງພໍໄປໄດ້ເນາະ? ແມ່ນ ແຕ່ວ່າພໍໄປໄດ້ຢູ່. ໂອ້ ເອົາ ເອົາ ເອົາເນາະ ເຊົາໄວ ໆ. ໂດຍ ເອົາກ່ອນໝູ່ຂ້ອຍເນາະ. ເອົາກ່ອນໝູ່ ເອົາກ່ອນໝູ່ ຍັງບໍ່ເຊົານຳດັງໝູ່ຢູ່. ຍັງເຊົານຳດັງຢູ່ເນາະ. ໂດຍ. ເອົາ ເອົາ ເອົາຊະ ຈັ່ງໃດກໍຮັກສາສຸຂະພາບເຈົ້າຂອງເດີພີ່ນ້ອງເດີ ໂດຍ ເນາະ. ທັງແຕ່ເຮົາເອງນີ້ກໍລອດແລ້ວ ບາດນີ້ກໍໄດ້. ໂດຍ. ມີແຕ່ຕັ້ງໃຈເຮັດວຽກເຮັດງານແລ້ວບາດນີ້ໄດ໋ ແມ່ນ ເນາະ. ໄປຊະໄປພີ່ນ້ອງ ດຽວເຂົ້າໄປຫາກັບທາງນ້ອງດາເພິ່ນກ່ອນ ຢູ່ເຮືອນຢູ່. ເບິ່ງກ່ອນເດີພີ່ນ້ອງເດີ. ໂອເຄພີ່ນ້ອງເອີຍ ໄປ ໄປສະດີ ໄປຊື້ຂະໜົມມາຕ້ອນທາງນ້ອງດາເພິ່ນນຳ. ແຕ່ວ່າເຮົາຊື້ມາ ແຕ່ວ່າລາວບໍ່ກິນ. ເຮົາຕ້ອງກ້າຄົນຂີ້ອາຍຢູ່ບໍ່ເນາະ? ຢູ່ບໍ່ເນາະ? ຄົນຕ້ອງກ້ານີ້ ຄົນຂີ້ອາຍ ແມ່ມາວ່າຂີ້ອາຍນີ້ເນາະ. ໂອ້ ຂຶ້ນໄປເທິງເລີຍເປັນຫຍັງວະເນາະ? ເທິງກໍໄດ້ ເທິງ ໄປນ້ອງດາ ເທິງກ່ອນ. ໂອ້ ຢູ່ເຮືອນພໍດີເນາະ ວັນນີ້ວັນອາທິດເດ້ເນາະ. ອາທິດບໍ່ມື້ນີ້? ວ່າຊິຖາມຢູ່ວ່າບໍ່ໄດ້ໄປໂຮງຮຽນບໍ່ວະ? ຂອບໃຈ ຂອບໃຈ. ສະບາຍດີ ສະບາຍດີ. ມີແຮງຢູ່ບໍ່? ດີມີແຮງຢູ່. ສະບາຍນະ ກຳລັງຟື້ນ. ຂະໜົມ ຂະໜົມ ມີຂະໜົມມີນົມແດ່ເດີນີ້ເດີ. ນຳນີ້ເດ້ ຖືວ່າ ເບິ່ງເດ້ ກິນກະອັນນັ້ນເອົາ ຄ່ອຍກິນ ຢ່າກິນຫຼາຍເດ້ເຮີ້ຍເນາະ. ເປັນຫວັດໄອເນາະ ຂະໜົມຊ່ວງນີ້ ເປັນຫວັດເປັນໄອໄດ໋. ກິນນົມກ່ອນບໍ່? ສະບາຍດີ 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 ພີ່ນ້ອງເອີຍ. ມາ ສະບາຍດີ ນ້ອງບ່າວຄຳ ພີ່ນ້ອງເອີຍ. ໄປຫານ້ອງດາກ່ອນເນາະ ກ່ອນຊິໄດ້ເດີນທາງໄປວຽກຕໍ່ ພີ່ນ້ອງເອີຍ. ອອກມາແຕ່ບ້ານເດ້ນີ້ ອອກມາແຕ່ບ້ານກໍມາພີ້ເລີຍ. ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍເນາະ ໄດ້ຢູ່. ກະຢູ່ສອງຄົນ. ໂດຍ. ເອົາແລ້ວ ຢູ່ໃສວະ ນອນນະບໍ່ວະ? ເປັນຫ່ວງຫຍັງວະ ນອນເວັນນີ້ວະ? ບໍ່ຢູ່ ບໍ່ຢູ່ເຫລອ? ໂດຍ ຈັກເພິ່ນໄປໃສ. ນີ້ ໂອ້ ບໍ່ ບ່າວຊິມາບັດນີ້ເນາະ ບາດນີ້ ຕາຍເນາະ ໃຫຍ່ມາບັດຊິອາຍບາດນີ້ ພີ່ນ້ອງເອີຍເນາະ ນ້ອງຕົ້ນກ້າ. ພໍ່ກັບແມ່ເດ້? ແມ່ໄປຂາຍເຄື່ອງ ພໍ່ໄປອັນ ແປງລົດ. ແປງລົດ. ແຕ່ງ ແຕ່ງລົດ ແຕ່ງລົດ. ເພິ່ນຊິຂາຍນ້ຳໝາກພ້າວ ແລ້ວເພິ່ນໄປເອົາໄມ້ຕອກໃສ່ທາງເທິງຫົວມັນ. ແປງລົດ ລົດຫຍັງ? ຊາເລ້ງ. ເອົາລົດຊາເລ້ງ ຕອກໄມ້ໃສ່ ຂາຍນ້ຳໝາກພ້າວ. ໂອ້ ປ່ຽນຂາຍ ເພິ່ນຂາຍໝາກຕານບໍ່ໄດ້. ອໍ ຄືຂາຍບໍ່ໄດ້ ເປັນຫຍັງ? ມັນຫາຍາກ. ໂອ້ ແມ່ນຫັ້ນແຫຼະເນາະ ຍາກໃດ໋ພີ່ນ້ອງເອີຍ ດຽວນີ້ໃດ໋ ໝາກຄົງໝາກຕານກໍຂຶ້ນຍາກຈັບ. ກໍເພິ່ນຢາກຂາຍ ກໍໃກ້ຊິຮອດບຸນບັ້ງໄຟນຳ. ໂອ້ ໃກ້ຮອດບຸນບັ້ງໄຟນີ້ຂາຍເຫຼົ້າບາດນີ້ ນ້ຳເຫຼົ້າ. ໂອ້ ໃກ້ແລ້ວບໍ່? ບໍ່ ບຸນນີ້ຍັງຈັກມື້? ປະມານວັນທີ 11. ວັນທີ 11 ບໍ່? ໂດຍ ບຸນບ້ານນ້ອງດາແຫຼະ ວັນທີ 12. ໂອ້ ບຸນວັນທີ 12 ພີ່ນ້ອງເນາະ ກໍເລີຍຊິຕັ້ງໃຈຊິປ່ຽນແນວຂາຍບາດນີ້. ໂດຍ. ເອົາ ພີ່ນ້ອງເອີຍ ໂອ້ ເປັນປະຕູເດ້ເນາະ ຄັກແທ້ນີ້ພີ່ນ້ອງເອີຍເນາະ ລົມແບບນີ້ເນາະ ນອນກາງຄືນເປັນຈັ່ງໃດນ້ອງນາ ຮ້ອນຢູ່ຫຼືວ່າໜາວ? ໜາວ. ໜາວບໍ່? ໂດຍ. ເອົາ ຈັກໜ້ອຍກໍຮ້ອນເດ້ ຈັກໜ້ອຍກໍຍາມຮ້ອນ ວ່າແລ້ວມັນໂລ່ງເດ້ພີ່ນ້ອງເອີຍ ແຕ່ນີ້ພັດວືດໆມາ. ກໍແມ່ລະໄປຫາຂາຍຂອງຄືເກົ່າ. ໂດຍ. ນ້ອງແຕເດ້? ນ້ອງແຕເພິ່ນເມືອຢູ່ນຳແມ່ຍ່າບ້ານນາ ບໍ່ເຂົ້າໂຮງຮຽນ. ແຕນະ ຍັງເຂົ້າຢູ່ບໍ່ນີ້? ເພິ່ນບໍ່ເຂົ້າໂຮງຮຽນແລ້ວບາດນີ້. ເພິ່ນແລ້ວບໍ່? ເພິ່ນຢາກອອກ. ອອກແລ້ວ ສະແດງວ່າອອກແລ້ວ. ເນາະ ຈັ່ງໃດກໍຕາມແຕ່ ໃນເລື່ອງການຮ່ຳການຮຽນນີ້ກໍ ໂອ້ ພໍ່ບອກວ່າຮຽນຈົບ ມ.3 ກ່ອນ. ລົມເລີຍ ລົມເລີຍໃຊ່ໄໝ? ເປີດແລ້ວບໍ່ນີ້ ຍັງບໍ່? ເປີດແລ້ວ ເປີດແລ້ວ. ເອົາ ຢືມໄມບໍ່ ສະດີໃສ່ໄດ້ຊັ້ນ. ລົມລະ. ໂອ້ ໃນປາກໃນຕອນນ້ອງດາບໍ່? ແມ່ນ ເລື່ອງການຮ່ຳການຮຽນມັນກໍດີຢູ່ຫັ້ນແຫຼະພີ່ນ້ອງເອີຍເນາະ ກໍແຕ່ວ່າ ເອົາ ອີງຕາມ ຄັນວ່າອ່ານໄດ້ຂຽນອອກໄດ້ກໍດີ ແລ້ວຂຽນອ່ານເປັນເບິດແລ້ວລະວ່າເຈົ້ານະ? ກໍພໍໄດ້ຢູ່. ໂອ້ໂຫ ຂີ້ຕົວະແຫຼະຄົນອັນນີ້ ມັນຂີ້ຕົວະອັນນີ້ ພໍ່ຍັງບໍ່ເຊື່ອແລ້ວ. ບໍ່ລັບ ລັບເນາະ. ໂອ້ຍເນາະ ເພາະນອນພາກັນນ້ອງດາບໍ່ແຮງນະ. ກິນເຂົ້າແລ້ວຊະ? ກິນແລ້ວ. ໄດ້ຫຍັງມື້ນີ້? ກິນກ້ອຍປາ. ເອົາແລ້ວ ຄືໄດ້ກິນ ມັນກິນແຊບແທ້ ມາແຕ່ໃສນີ້? ລຸງເພິ່ນໄປສະ. ໂອ້ ປາທຳມະຊາດນີ້ບໍ່? ໂດຍ. ຄືໄດ້ຍິນຂ່າວວ່າປູກໝາກມ່ວງເຮົາເປັນຈັ່ງໃດ ຄືວ່າເປັນໝາກລົກແທ້ວ່າຊັ້ນ ລົກບໍ່ໝາກມ່ວງນະ? ມັນຫຼົ່ນເບິດແຫຼະ ດົກແຕ່ຢູ່ນາ. ເຮັດໄດ້ ເຮັດໄດ້ໃຫ້ມັນຄຸນີ້. ເອົາມາຊ່ວງກ່ອນນະບໍ່? ຂອງບ່າວໝາຍໄວ້ຢູ່ໝາກໂຕນັ້ນນະ ວ່າຊັ້ນ ບໍ່ມີຈັກໝາກເລີຍບໍ່? ມີຢູ່. ເຫຼືອກະ ແຕ່ບໍ່ໄດ້ປູກ ຈະໝາຍໄວ້ເລີຍເນາະ. ຄັກແນ່ເດ້ ລາວຫ້ວຍຫ້າໄດ້ ລາວເປັນຄົນປູກຈ້ຳ. ມັນສີ່ຫ້າໝາກນີ້ແຫຼະ ເລາະເບິ່ງ. ທີ່ນີ້ບໍ່? ໃຫຍ່ແລ້ວບໍ່? ຢູ່ນາແຫຼະດົກ. ອັນໂຕກຸກທີ່ວ່າເຮົາເອົາໄປປູກຕໍ່ກິ່ງນີ້ແລ້ວວະ ເປັນໝາກແລ້ວຕິ? ໂດຍ. ລົກ ດົກ. ຈັກປີແລ້ວບໍ່? ສອງ ປະມານ ສາມເນາະ 3 ປີນີ້. 3 ປີນີ້ເນາະ. 3 ປີ. ໂດຍ. ແມ່ນສະແດງວ່າມັນໄດ້ກິນໝາກຕັ້ງແຕ່ປີແລກພຸ້ນຈ້ະເນາະ. ຕິດໄດ້ເປັນແລ້ວເນາະ. ປີແລກນະໝາກບໍ່ດົກ. ຫົດນ້ຳມັນ ແຕ່ວ່າເປັນຢູ່ຕິ? ເປັນ. ເພາະວ່າມ່ວງເພິ່ນຕໍ່ກິ່ງເດ້. ມ່ວງຕໍ່ກິ່ງເນາະ ນີ້ບໍ່ເກີນ 2-3 ປີດອກນີ້ ຫາກໍໄດ້ປີໜຶ່ງຊະເນາະ. ຖ້າປູກປີກາຍນີ້ເນາະ. ປູກປີກາຍນີ້. ໝາກດົກຕົ້ນຄົນມາລັກເອົາເລີຍຢູ່ນາ. ມີຄົນມາລັກເອົາແມ່ນບໍ່? ໂດຍ. ມັນສຳລັບປີໃດເນາະ ເຮົາບໍ່ໄດ້ຢູ່ທາງພຸ້ນປະຈຳຄືເມື່ອກ່ອນເດ້. ແມ່ນ. ຕໍ່ໄປກໍຊິຫຼາຍຢູ່ພີ້ແລ້ວບາດນີ້ເນາະ. ແຕ່ກົກນີ້ຈື່ຢູ່ບໍ່ ກົກໝາກມ່ວງນີ້? ບໍ່ຈື່ ບໍ່ໄດ້ນັບ. ບໍ່ໄດ້ນັບ. ໝາກມ່ວງເຈົ້າຂອງເນາະ ໝາກມ່ວງເຈົ້າຂອງກໍບໍ່ນັບເນາະ. ຫົດຢູ່ບໍ່ນ້ຳນີ້? ຫົດ ມື້ວານນີ້ກໍຫົດ. ວານນີ້ກໍຫົດບໍ່? ເອົາຊະເນາະ. ເຊົ້ານີ້ກໍຫົດ. ເຊົ້ານີ້ກໍຫົດບໍ່? ໂດຍ. ຫຼາຍໂພດ ຈັ່ງລົກດອກ ແຕ່ບໍ່ຈັກ. ສີດນ້ຳບໍ່? ສີດນ້ຳໃສ່ຫຼົ່ນເບິດນີ້ບາດນີ້ ກຸກຄຸກໄດ້. ພໍດີບ່າວມາມື້ນີ້ກະທາງເອື້ອຍນົກຍູງເນາະ ເພິ່ນໃຫ້ມາຊື້ກະຕົ້ມຂະໜົມໃຫ້ແດ່ເດີ ວ່າຊັ້ນ ນ້ອງດ້າ ວ່າຊັ້ນນະ. ໂດຍ. ມື້ນີ້ເປັນມື້ວັນອາທິດເນາະ ແມ່ນບໍ່? ໂດຍ. ເປັນມື້ວັນອາທິດພີ່ນ້ອງເອີຍ ຄັນຊິໄປມາຫາເພິ່ນມື້ໜ້າ ຢ້ານເຂົ້າໂຮງຮຽນວ່າຊັ້ນນະ. ມື້ອື່ນນ້ອງດາບໍ່ໄດ້ໄປໂຮງຮຽນ. ຂີ້ຄ້ານລະ ບັດນີ້ເປັນຫຍັງ? ເພິ່ນພັກ. ໂອ້ ພັກເນາະ. ໂອ້ ພັກ ກໍເລີຍຢຸດອີກມື້ອື່ນ. ໂດຍ. ພັກຈັກມື້ເນາະ? ພັກມື້ໜຶ່ງ. ມື້ໜຶ່ງ. ອໍ ມື້ໜຶ່ງ ພັກ ຄືວ່າຫັ້ນແຫຼະ ຄືໄດ້ຍິນຂ່າວວ່າມັນຫຍັງເກາະ ເພິ່ນເອົາຫຍັງມາໃສ່ໄຟຟ້າ ອັນຕັດໄຟຟ້າບໍ່? ຊິດເຕີຄັດ. ຊິດເຕີຄັດບໍ່? ຊື່ເພິ່ນນະ. ແມ່ນ. ຕິດແລ້ວ? ຍັງ. ຍັງບໍ່? ໂດຍ. ຄືບໍ່ເອົາມາຕິດ? ຍັງບໍ່ມີເງິນ. ໂດຍ. ໂອ້ ຖາມລາຄາກ່ອນບໍ່? ເພິ່ນຖາມລາຄາເທົ່າໃດກໍຫະ? ນ້ອງດາກໍລືມແຫຼະ ຍັງ ເພິ່ນບອກຢູ່ລາຄາ. ມີຫຼັກຖານ ມີຫຼັກຖານໃຫ້ເບິ່ງອີກໄດ໋. ໃສວະ? ເປັນຈັ່ງໃດ ເທົ່າໃດລະລາຄາມັນເນາະ? ໂອ້ໂຫ ເປັນເທົ່າໃດເນາະ? ກະຄືວ່າແນ່ແຫຼະພີ່ນ້ອງເອີຍເນາະ ກັບທາງເອື້ອຍນ້ອງຍຸງເພິ່ນນະ ໃຫ້ບໍ່ຈິດນະມາຈ່າຍ ບໍ່ໄດ້ກໍຝາກເງິນມາໃຫ້ບໍ່ຈິດນີ້ແຫຼະ ມາຊື້ແນວນັ້ນບໍ່? ແນວຫຍັງເກາະ ຊື່ເວົ້າແດ່ກໍບໍ່ຈິດເວົ້າບໍ່ເປັນເດ້. ຊິດເຕີຄັດ. ຊິດເຕີຄັດບໍ່? ໂດຍ ຊື່ເພິ່ນນະ ບ້ານເຮົາແບບວ່າງ່າຍໆ ແນວຕັດໄຟໂລດເນາະ ແມ່ນບໍ່? ເຄື່ອງຕັດໄຟຟ້າ. ເຄື່ອງຕັດໄຟຟ້າ ກັນໄຟຟ້າຊັອດ. ໄຟຟ້າຊັອດລັດວົງຈອນ. ຄືບໍ່ເຫັນ? ບໍ່ເຫັນກໍບໍ່ເປັນຫຍັງດອກ ບ່າວຮູ້ຢູ່ ໃຫ້ຢາກຖາມໂຕຊື່ແຫຼະ ປະມານ 1,200,000 ແມ່ນບໍ່? ປະມານນັ້ນ. ປະມານນັ້ນພີ່ນ້ອງເອີຍເນາະ 1,200,000 ພໍດີບໍ່ຈິດເອງກໍໄປແລ້ວກໍແຕກເງິນ ແຕກເງິນເປັນເງິນກີບມາໃຫ້ແລ້ວ ມີແຕ່ວ່າຄົນໃນບ້ານນີ້ບໍ່ ຫຼືວ່າເຮົາຊື້ມາໃສ່ເອງ? ໃຫ້ຄົນໃນບ້ານເພິ່ນມາຕໍ່ໃຫ້. ຈ້າງເຂົາເຈົ້າອີກ? ໂດຍ ຄົນເກົ່າ. ຄົນເກົ່າ. ພໍດີແຫຼະພີ່ນ້ອງເອີຍເນາະ ພໍດີວ່າຊິເອົາເງິນໃຫ້ກັບທາງນ້ອງດານີ້ຖືໄວ້ໃຫ້ພໍ່ເດີ. ໂດຍ. ແບບວ່າເຂົາເຈົ້າມາກະເອົາເງິນໃຫ້ພໍ່ ແລ້ວກະໃຫ້ເພິ່ນໂທບອກເພິ່ນເນາະ ໃຫ້ມາຕິດເລີຍ. ໂດຍ. ຢ້ານເດ້ສອງເນາະ ຢ້ານໄດ້ບໍ່ ນີ້ ຝາໄມ້ກະຈາດຊັບເນາະ. ໂດຍ. ອັນນີ້ຄືແບບວ່າມີແຕ່ສາຍ ແລ້ວກໍຕໍ່ມາມີກົງຕັກເທົ່ານັ້ນນະເນາະ. ແມ່ນ. ມີຄວາມສ່ຽງວ່າຊັ້ນຫັ້ນນະພີ່ນ້ອງເອີຍ. ເອົາຊະພີ່ນ້ອງ ເບິ່ງ ເກັບໄວ້ກ່ອນ. ອັນນີ້ເປັນເງິນເດີພີ່ນ້ອງເດີເນາະ ເປັນເງິນຂອງເອື້ອຍນົກຍູງເພິ່ນເດີ. ໂດຍ. ບອກຢູ່ບໍ່ ເພິ່ນບອກຢູ່ບໍ່ມື້ນີ້ວ່າບ່າວຊິມາຫາມື້ນີ້? ບອກ. 1,200,000 ນະ ບໍ່ຈິດ ຈັກ 1,200,000 ເທົ່າໃດດອກ ແຕ່ວ່າໃຫ້ 1,300,000 ເລີຍເນາະ ໃຫ້ 1,300,000 ເລີຍ. ຄືໄດ້ຍິນຂ່າວວ່າຄ່າຊ່າງ 200,000 ບໍ່? ໂດຍ. ໂດຍ. ຄ່າມື ຄ່າມື ພໍດີເປັນ 1,300,000 ເລີຍເດີ ເດີ. ອັນນີ້ຄືອັນນ່າ ເປັນເງິນຈຳນວນ 2,000 ເນາະ ປະມານ 2,000 ນີ້ແຫຼະ. 2,000. ຄູນໃຫ້ເບິ່ງເລີຍບໍ່? ຄູນເບິ່ງນະ. ໂອ້ ເຢັນແທ້ອັນນີ້ນະ ນັ່ງຢູ່ນີ້ ເຈ້ຫຼັບເລີຍບໍ່ເນາະ. ລົມຊວນ ພໍດີ 1,300,000 ເລີຍ ພໍດີເປັນເງິນຂອງເອື້ອຍນົກຍູງເດີ. ໂດຍ. ຮັບເອົາໄວ້ເດີຫຼ້າເດີ ຈັບໄວ້ ຈັບໄວ້ ເຕັງໄວ້ ໄວ້ໃຫ້ຄ່າຊ່າງນຳ ແລ້ວກະຄ່າອັນນັ້ນນຳເນາະ ແມ່ນບໍ່? ຄ່າ ຄ່າມືເພິ່ນ ຄ່າມື. ໂດຍ. ອຸປະກອນ ກັນໄຟຟ້າ ກັນໄຟຟ້າ ລັດວົງຈອນ. ລັດວົງຈອນຊະ. ເຮົາກໍບໍ່ຮູ້ດອກວ່າມັນລັດສ່ຳໃດ ແຕ່ວ່າບ້ານເມືອງເພິ່ນພາເຮັດນະ. ເພື່ອໄວ້ເນາະ. ຕິດໄວ້ເກືອບທຸກຫຼັງຄາເຮືອນເນາະ ດຽວນີ້ເນາະ. ເຂົາມາກວດຄູ່ມື້ເດ້ ມາກວດຄູ່ປີ. ແມ່ນເນາະ ມາກວດແຕ່ລະເຮືອນ ແຕ່ລະເຮືອນ. ຂອງບໍ່ຈິດຕັ້ງແຕ່ເຫິງເລີຍເດ້ ຫຼາຍປີ 5-6 ປີແລ້ວພີ່ນ້ອງເອີຍ. ແຕ່ວ່າແບບເພິ່ນມາຢາມເບິ່ງ ກຳຂອງຜູ້ໃດມັນບໍ່ງັບລົງນະ ເຂົາເຈົ້າປ່ຽນໃໝ່ໃຫ້ເລີຍ. ບໍ່ມີເງິນບໍ່ໄດ້ນະ ບໍ່ມີກໍຕ້ອງມີນະ. ແມ່ນ. ເພາະວ່າເຂົາເຈົ້າຢ້ານນະພີ່ນ້ອງ ກັນໄວ້ ແບບວ່າປະເພດພວກອັນນ່າ ໄຟຟ້າເນາະ ໄຟຟ້າທາງເມືອງ ກັບພວກໄຟຟ້າທາງເມືອງ ເຂົາເຈົ້າລົງມານະ ເຂົາເຈົ້າປ່ຽນໃຫ້ໂລດນະພີ່ນ້ອງ. ແຕ່ວ່າອັນນີ້ຄືເຮົາຢ້ານແຫຼະ ເຮົາສາມາດຊື້ມາໃສ່ເອງກໍໄດ້ເນາະ. ຢູ່ພຸ້ນກໍທາງເມືອງກໍຄືກັນ ກໍເສຍເງິນຄືກັນຫັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະຈັ່ງວ່າ ມີແຕ່ວ່າເວົ້ານຳເອື້ອຍນົກຍູງເພິ່ນແດ່ເດີ. ມາຮອດແລ້ວ ເຈົ້າເອີຍ ເຈົ້າກໍມົກຂອບໃຈເພິ່ນແດ່ຫຼາຍ. ໂດຍ. ຂໍມົກຂອບໃຈເອື້ອຍນົກຍູງເພິ່ນແດ່ເນາະ. ຂ້ານ້ອຍກໍຂໍຂອບມຸກຂອບໃຈເອື້ອຍນົກຍູງ ທີ່ອັນຝາກເງິນມາຊື້ຊີເຕີຄັດໃສ່ກັນໄຟຟ້າໃຫ້ນ້ອງດາ. ກໍຂໍໃຫ້ເອື້ອຍຢູ່ດີມີແຮງ ອາຍຸໝັ້ນຂວັນຍືນ ວຽກງານການຫຍັງກໍຂໍໃຫ້ລາບລື່ນໄປເດີ ທຸກໆມື້ ຍິ້ມແຍ້ມແຈ່ມໃສ ສຸຂະພາບແຂງແຮງ ໝັ້ນຍືນ ໝັ້ນຍືນເດີ ລ່ຳລວຍ ລ່ຳລວຍ ສາທຸ ລ່ຳລວຍ. ຂອບໃຈບ່າວຈິດ ບ່າວຄຳ ແລ້ວກໍບ່າວພອງເຮີຍນຳເດີ. ຂອບໃຈ ຂອບໃຈຄືກັນເນາະ. ເລກອອກຫຍັງເຮີ້ຍມື້ອື່ນ? ເພາະວ່າລ່ຳລວຍ ຢາກຖາມເລກເນາະ. ຖາມເລກນຳ ລວຍໄວພີ່ນ້ອງເອີຍເນາະ ໄດ້ເລກເນາະ. ມີແຕ່ເອົາຂະໜົມນີ້ແຫຼະຈົ່ງໄວ້ໃຫ້ທາງນ້ອງຕົ້ນກ້ານຳເນາະ. ໂດຍ. ຂອງຝາກຂອງຕ້ອນ ແມ່ນ ຕິດໄມ້ຕິດມືມາ. ແມ່ນ ອ້າຍເຕີງບໍ່ໄດ້ມາໃກ້ເລີຍ ອ້າຍເຕີງເນາະ. ໂດຍ ໄປເຮັດງານ ໄປເຮັດງານ ບໍ່ໄດ້ໄປເອົາຂອງນັ້ນແຫຼະພີ່ນ້ອງ. ມື້ອື່ນພຸ້ນແຫຼະຊິໄປເອົາຂອງອີກ ຝາກພື້ນນີ້ເດ້. ບັດນີ້ກໍບຸກຄືເກົ່າ ບັດນີ້ບຸກວຽກບຸກງານຄືເກົ່າ ບັດນີ້ກໍໄດ້. ແລ້ວບ່າວຈິດເປັນໄຂ້ບໍ່? ເປັນໄຂ້ ເປັນໄຂ້ແຫຼະ. ໂອ້ຍ ຢຸດຫຼາຍເດ້ ຢຸດຫຼາຍ ຫຼາຍມື້ ຕະຫຼາດນັດກໍບໍ່ໄດ້ລົງ ພີ່ນ້ອງເອີຍເນາະ. ບັດນີ້ເລີ່ມດີຂຶ້ນແລ້ວ ມີແຕ່ຊິພະຍາຍາມເອົາເຄື່ອງເອົາຂອງມາຂາຍປົກກະຕິ ບັດນີ້ກໍໄດ້ຫັ້ນນະ. ໂດຍ. ມາຢູ່ແບບນີ້ແລ້ວ ເຂົ້ານ້ຳຊ້ຳປາຕອນກາງເວັນ ໄດ້ຫາເຮັດຈັ່ງໃດນີ້? ແລ້ວພໍ່ກໍມາ ແລ້ວພໍ່ກໍມາ. ໂດຍ. ກໍຢາກເຮັດກິນເອງເລີຍແບບນີ້ນະ. ເຄີຍເຮັດກິນເອງຢູ່ບໍ່? ເຄີຍ. ເຮັດກິນຫຍັງນ້ອງດາ? ປີ້ງປາ. ເປັນ ເປັນບໍ່? ເປັນ. ແກງໜໍ່ໄມ້ເດ້ ເປັນຢູ່ບໍ່? ຍັງບໍ່ເປັນປານໃດໂຕນີ້. ຟ້າວເດ້ ຟ້າວເຮັດເດ້ເນາະ. ນັ້ນ ຄວາມຈຳຂອງບ່າວຄຳເດ້. ບໍ່ແມ່ນ ເດ້ງມາຈັ່ງຊີ້. ອັບເດດໂທລະສັບ. ແມ່ນ ມັນ ອັບເດດເນາະ. ໄປຊະເນາະ ເປັນຈັ່ງໃດບໍ່ ສະຫວັດດີ? ຍັງຢູ່ ຍັງຢູ່ບໍ່? ປະມານນີ້ແຫຼະເພິ່ນ. ກະຊັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກໍຈະເປັນເດີ່ນໃໝ່ຂອງເພິ່ນ. ເລາະເບິ່ງສວນບໍ່? ເລາະເບິ່ງສວນກ່ອນກໍໄດ້. ເກັບໄວ້ຈຸບເຈືອໄປ ນ້ອງໄດ້ໄໝ? ເລາະເບິ່ງສວນ. ມາ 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 ເອົາມາ ສະຫວັດດີ ຂອບມຸກຂອບໃຈຫຼາຍໆ. ເບິ່ງເດີ ຢືມໄມ້ກ່ອນເດີສັກໜ້ອຍເດີ. ໂອເຄ ໂອເຄ. ຢືມໄມ້ກ່ອນສັກໜ້ອຍ. ເກັບໄວ້ຈຸບເຈືອເດີ ເງິນນະເດີ ຈັກໜ້ອຍມັນປິວໄດ໋. ໂດຍ. ມັນປິວໄດ໋. ມາ ມາ ໄປ ໄປ ພາໄປເບິ່ງໝາກມ່ວງກ່ອນໄປ. ລໍເບິ່ງກ່ອນວ່າຊັ້ນ. ໂອ້ ທັງໆທີ່ເອື້ອຍມີແລ້ວ ຜູ້ເພິ່ນຄອຍເບິ່ງຄອຍຊົມຢູ່ ເພິ່ນວ່າ ເອົ້າ ໄປເບິ່ງດູ ບໍ່ຈິດເອີຍ ວ່າຊັ້ນ. ເຈົ້າຈະໄດ້ຕົ້ນໃດ ເອົາໂລດເດີ ວ່າຊັ້ນໄດ໋. ກໍຊີ້ນະ ກໍຊິນັ່ງ ມັນຫຼົ່ນອີກແລ້ວ. ອ້າວ ຫຼົ່ນແລ້ວນີ້ເນາະ. ໂດຍ. ຊິໄດ້ກິນຢູ່ບໍ່ເນາະ ໂຕນີ້ ພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ໂຕໃດໝາກໃຫຍ່ແດ່? ມີໝາກໃຫຍ່ແດ່? ໂອ້ ທາງພຸ້ນ. ໂອ້ ໂອ້ ຖົມເດີພີ່ນ້ອງເດີເນາະ. ຄືເດີ່ນເຮືອນນີ້ ຖົມຮຽບຮ້ອຍແລ້ວ ຄືວ່າແຫຼະພີ່ນ້ອງ ມັນແໜ້ນແລ້ວບັດນີ້ເນາະ. ແມ່ນບໍ່ນ້ອງດາ? ໂດຍ. ຫົດນ້ຳມັນຢູ່ບໍ່ ຫຼືວ່າຝົນຕົກໃສ່? ຝົນຕົກໃສ່ໄດ໋ນີ້ເນາະ. ຝົນຕົກນຳ ຫົດນຳ. ຝົນຕົກນຳ ຫົດນຳ ພີ່ນ້ອງເນາະ. ແຈບແລ້ວ ຄັນວ່າມີງົບເຮັດເຮືອນກະແໜ້ນ ແໜ້ນ ແໜ້ນຄັກ ແໜ້ນຄັກ. ອໍ ໂຕ ມີຮອດອັນນ່າ ຫົວສິງໄຄເນາະ. ໂອ້ຍ ຕົ້ມເປັດຕົ້ມໄກ່ມາເອົານຳນ້ອງດານີ້ບໍ່ນີ້? ໂອ້ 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 ບໍ່ຈິດຊິໝາຍເອົາກົກນີ້ເດີ. ເຫຼືອແຕ່ສາມ ເຫຼືອກົກນີ້. ບໍ່ຈິດຊິໝາຍເອົາກົກນີ້ແລ້ວບັດນີ້. ມາກົນເອົາກ່ອນເນາະ ໃຫ້ເອື້ອຍມີຮ້າຍກ່ອນ. ຢູ່ບໍ່ດີບໍ່ໄດ້ເນາະ ຢາກໃຫ້ເອື້ອຍຮ້າຍບໍ່ໄດ້. ພໍໂຕ ໝາກມ່ວງຫຍັງອັນນີ້? ບໍ່ຮູ້. ຮູ້ບໍ່? ເປັນໝາກດຽວນີ້ນ້ອງດາ. ໂອ້ ສອງໝາກເດ້ນີ້. ສາມ. ເອີ ໂອ້ ຢູ່ພຸ້ນມັນກົກໝາກໃຫຍ່ໄດ້ຢູ່ພຸ້ນນະ. ໂດຍ. ໝາກໃຫຍ່ໄດ້ບໍ່? ແຕ່ຍັງບໍ່ສ່ຳນີ້. ໂອ້ ໂອ້ ຄັນມັນເປັນຫຼາຍໝາກກໍຊິປິດເອົາຢູ່ພີ່ນ້ອງ ຈັກໝາກຈັກໃດ. ອັນນີ້ນ້ອງດາລາວແຍງຄູ່ມື້ ຄູ່ມື້ບັດເນາະ ບໍ່ຈິດມານຳຫຼັງບັດເອົາແລ້ວວ່າຊັ້ນ. ເຫຼືອສອງໝາກ. ເອີ ໝາກມ່ວງຫຍັງອັນນີ້? ແດງຈັກກະພັດ. ຮະ? ແດງຈັກກະພັດ. ແດງຈັກກະພັດ. ໂອ້ໂຫ ແນວນີ້ກໍມີນີ້ພີ່ນ້ອງເອີຍ ເບິ່ງແດ່. ໂອ້ ຄັກເນາະ ແຊບຢູ່ໝາກມ່ວງ. ເບິ່ງເດີ ລະວັງເດ້ ມັນຫຼົ່ນແຮງເດ້ເນາະ. ອ້າວ ຫຼຸດແລ້ວນ້ອງດາ ຫວານປາກແລ້ວບັດນີ້ ກັບກົກ. ໂອ້ ໝາກມ່ວງຢູ່ພຸ້ນມີບໍ່ ຢູ່ນານະ? ມີ. ແບບນີ້ ແບບນີ້ ບໍ່ມີ. ໂອ້ ໂອ້ຍ ດຽວ ໂອ້ຍ ມ່ວງແອັບເປິ້ນ. ປິດເອົາກ່ອນ ພໍແລ້ວພີ່ນ້ອງເອີຍ. ໂອ້ ອັນນີ້ເປັນໝາກດຽວບໍ່ນີ້? ໂດຍ. ແນວນີ້ກໍເປັນພີ່ນ້ອງເອີຍເນາະ. ຢູ່ ໂອ້ຍ ຂໍໂທດຫຼາຍໆ ຢູ່ເຮືອນນະ ມັນບໍ່ມີເດີ່ນຊື່ໆ ພີ່ນ້ອງ. ຄັນວ່າມີເດີ່ນແບບຄືນ້ອງດານີ້ ຊິຊື້ໝາກໄມ້ມາປູກບັດນີ້ ໂອ້ຍ ຄັກປານຫຍັງ. ເຮົາດູແລ ເຮົາເບິ່ງເດ້ ເຮົາຊິປູກນຳຢູ່ພີ່ນ້ອງເອີຍ. ມັນບໍ່ມີຮອດບ່ອນຊິປູກ ຢູ່ເຮືອນກໍໄດ້. ມັນພໍໄດ້ແຍງຊີ້ໄດ໋ນີ້ ຄັກປານຫຍັງ. ໂອ້ ຄັກໆໆໆ ຖືວ່າເຄື່ອງປູກເຄື່ອງຝັງຫຼາຍເດີພີ່ນ້ອງເດີເນາະ ເຄື່ອງປູກເຄື່ອງຝັງຫຼາຍ. ຄ່າໄຟຫຼາຍຕົວະ. ຮະ? ຄ່າໄຟສູງ. ຄ່າໄຟບໍ່? ໂດຍ. ເທົ່າໃດຄ່າໄຟສູງ? ແພງບໍ່? ໂດຍ. ໄປຊັ້ນ ມີແຕ່ບ່າວຊິໄດ້ໄປວຽກຕໍ່ເດີ. ໂດຍ. ມີແຕ່ຈັ່ງໃດກະພຸ້ນແຫຼະ ປີນີ້ ພຸ້ນແຫຼະ ປີໜ້າພຸ້ນແຫຼະຊິມາກິນນຳເດີ. ໂດຍ. ປີນີ້ຄັນຊິປິດກະແບບຊິຫຼາຍ. ໂດຍ. ຄັນຊິປິດກະກະເທີນເຈົ້າຂອງເພິ່ນ ຫົດຊຸມື້ຢູ່. ລາວບອກນ້ອງດາວ່າຊິມາ ນ້ອງດາຊິປິດມາໃຫ້ຢູ່ ຢູ່ນາ ຢູ່ນາຫຼາຍເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ພຸ້ນແຫຼະ ໂອກາດໜ້າ. ໂດຍ. ມື້ໜ້າເດີ ມື້ໜ້າ. ໂດຍ. ມື້ໜ້ານີ້ຊິຂໍກິນນຳນ້ອງດາ ຢູ່ນາພຸ້ນໄດ໋ ຢູ່ພີ້ບໍ່ພໍກິນດອກພີ້. ໂດຍ. ເນາະ. ໂດຍ. ຕາມນັ້ນໄດ໋. ໂດຍ. ໂອເຄ ພີ່ນ້ອງເອີຍ ສະບາຍດີ ນ້ອງດາ ສະບາຍດີ. ໄມມາ ໂອເຄ. ດີ ປອດໄພເດີ. ໂອເຄ ຂອບໃຈ ຂອບໃຈ. ເວົ້າຫຍອກນ້ອງດາດອກພີ່ນ້ອງເອີຍເນາະ. ຄັນນ້ອງເພິ່ນປິດໃຫ້ກໍເອົາອີ່ຫຼີແຫຼະພີ່ນ້ອງເອີຍ. ຜູ້ໃດ ໂມເມັນໂຕນີ້ພີ່ນ້ອງ ໂຕນີ້ເຂົ້າໃຈຢູ່ ເພາະວ່າຍາມນີ້ຍາມໝາກມ່ວງຢູ່ແລ້ວ. ພຸ້ນ ໄປກົກອັນນັ້ນນະພີ່ນ້ອງ ຢູ່ແຖວນາເພິ່ນໂຕນັ້ນນະ ມັນກົກໃຫຍ່ແລ້ວ. ໄປຊັ້ນພີ່ນ້ອງເນາະ ສຳລັບຄລິບນີ້ກະຝາກ FC ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ ແລ້ວກະຂໍຂອບບຸນຂອບຄຸນທາງເອື້ອຍນົກຍູງເນາະ ໃຫ້ກັບທາງບ່າວຈິດເອງເປັນສະພານບຸນໃຫ້ເນາະເອື້ອຍ. ຂໍຢູ່ດີມີແຮງເດີເອື້ອຍເດີ ນຳເງິນມາມອບໃຫ້ກັບທາງນ້ອງດາເປັນທີ່ຮຽບຮ້ອຍແລ້ວ. ອັນນ່າ ໄວ້ອັນນັ້ນພີ່ນ້ອງເນາະ ຊື້ເຄື່ອງຕັດໄຟຟ້າວ່າຊັ້ນນະ ເຊັບຕິຄັດບໍ່ພີ່ນ້ອງເນາະ. ໄປຊະ ສຳລັບຄລິບນີ້ກະມານຳກັນກັບທາງບ່າວແສນ ລົດບ່າວແສນເພິ່ນມື້ນີ້ກະໄດ້ໄປທາງດຽວກັນຢູ່ແລ້ວວ່າຊັ້ນນະພີ່ນ້ອງເອີຍ. ພຸ້ນແຫຼະ ບຸກວຽກບຸກງານໃໝ່ເນາະ ສູ້ໆ ບາດນີ້ກະໄດ້. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ຢູ່ດີມີແຮງເດີເອື້ອຍເດີ ໂດຍ.